ສະບາຍດີບັນດາທ່ານ ແລະ ໝູ່ເພື່ອນໝົດທຸກຄົນ. ອີກເທື່ອໜຶ່ງ ລະດູງານເທດສະການໄຫວ້ພະຈັນທີ່ມີຄວາມມ່ວນຊື່ນ ແລະ ອົບອຸ່ນ ຫວນກັບມາຮອດແລ້ວກັບເດັກນ້ອຍ ແລະ ບັນດາຊາວຜູ້ຢູ່ອາໄສໃນອາຄານຫົວແທງ. ບັນດາເດັກນ້ອຍຍັງມີຄວາມຍິນດີເມື່ອໄດ້ແຫ່ດອກໄຟ, ແບ່ງຂະໜົມຫວານ ແລະ ໝາກໄມ້. ເຖິງແມ່ນວ່າຮູບພາບສາລາ, ເສັ້ນທາງບ້ານບໍ່ແມ່ນເລື່ອງງ່າຍທີ່ຈະພົບໄດ້ໃນຊີວິດທີ່ທັນສະໄໝ, ແຕ່ຄວາມຟົດຟື້ນເນື່ອງໃນໂອກາດງານເທດສະການໄຫວ້ພະຈັນ ຍັງຄົງໄດ້ຮັບການຈັດຂຶ້ນຢ່າງເຕັມສ່ວນຢູ່ທີ່ຫວງແທງທາວເວີ. ໃນຕອນເຊົ້າໆ ບັນດາເດັກນ້ອຍໄດ້ກຽມພ້ອມຢູ່ທີ່ອາຄານ ເພື່ອລໍຖ້າທີ່ຈະຮັບການແຈກຂະໜົມ. ງານເທດສະການໄດ້ເລີ່ມຕົ້ນດ້ວຍສຽງກອງທີ່ດັງສະໜັ່ນ, ເຕັ້ນລຳສິງໂຕ. ບັນດາເດັກນ້ອຍຍັງໄດ້ຮັບຊົມບັນດາລາຍການມາຍາກົນ. ບັນດາສິນລະປິນໄດ້ນຳເອົາຄວາມມ່ວນຊື່ນ ແລະ ຄຶກຄື້ນໜ້າຕື່ນເຕັ້ນມາມອບໃຫ້ບັນດາເດັກນ້ອຍ. ການແຂ່ງຂັນເຮັດຂະໜົມໄດ້ຮັບຄວາມສົນໃຈ ແລະ ເຂົ້າຮ່ວມຫຼາຍຈາກບັນດາເດັກນ້ອຍ. ດ້ວຍການຊີ້ນຳຈາກບັນດານັກເຮັດຂະໜົມມືອາຊີບ, ແຕ່ລະທີມໄດ້ສະແດງຄວາມສາມາດຂອງຕົນເອງຢ່າງເຕັມທີ່. ຫ່າງໄກຈາກເກມວິດີໂອ, ບັນດາເດັກນ້ອຍໄດ້ພ້ອມກັນແຂ່ງຂັນເຮັດຂະໜົມທີ່ສວຍງາມ. ພໍ່ແມ່ຫຼາຍຄົນປະຫຼາດໃຈຫຼາຍ ເພາະວ່າຢູ່ໃນເຮືອນ, ບັນດາເດັກນ້ອຍບໍ່ເຄີຍສຳຜັດກັບວຽກງານເຮືອນຄົວເລີຍ. ແຕ່ວ່າຢູ່ທີ່ນີ້, ບັນດາເດັກນ້ອຍສາມາດເຮັດຂະໜົມທີ່ສວຍງາມຈັ່ງຊີ້. ງານເທດສະການດັ່ງກ່າວໄດ້ປິດລົງ ເມື່ອບັນດາເດັກນ້ອຍໄດ້ພ້ອມກັນແຈກຂະໜົມ ແລະ ຮ່ວມກັນໄຕ້ດອກໄຟດາວ. ໂດຍຜ່ານງານກິດຈະກຳທີ່ມີຄວາມໝາຍດັ່ງກ່າວ, ເດັກນ້ອຍບໍ່ພຽງແຕ່ມີສະໜາມຫຼິ້ນທີ່ເປັນປະໂຫຍດ, ແຕ່ຍັງໄດ້ແລກປ່ຽນເພື່ອຮຽນຮູ້ເພີ່ມເຕີມກ່ຽວກັບວັດທະນະທຳດັ້ງເດີມ. ພວກເຮົາຫວັງວ່າງານເທດສະການໄຫວ້ພະຈັນຈະເປັນຄວາມຊົງຈຳທີ່ໜ້າຈົດຈຳໃນຊີວິດຂອງບັນດາເດັກນ້ອຍທີ່ຢູ່ຫວງແທງທາວເວີ. ຂໍຂອບໃຈບັນດາທ່ານທີ່ໃຫ້ຄວາມສົນໃຈ ແລະ ຕິດຕາມ. ສະບາຍດີ ແລະ ພົບກັນໃໝ່ໃນໂອກາດໜ້າ.